ທະຫານ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັນໃນແລງວັນພະຫັດ ວັນທີ 5 ສິງຫາ 2026 ເນາະ ໃນເວລາເດີມພີ່ນ້ອງ. ທຸກໆວັນພະຫັດ ພົບກັບຂ້າພະເຈົ້າ ດຣ ຟາລີ ໃນລາຍການປະເດັນການເມືອງ ປະເດັນການເມືອງລາວ ເຊິ່ງມັນຕ້ອງໄດ້ສືບທອດກັນ ຈົນກວ່າວ່າຈະເຫັນການປ່ຽນແປງເກີດຂຶ້ນຢູ່ໃນປະເທດລາວ. ສິ່ງທີ່ພວກເຮົາໃນສາມເຫຼົ່າທັບທະຫານກ້າ ຍັງສືບຕໍ່ໃນການທວງຖາມເຖິງສົນທິສັນຍາວຽງຈັນ 1973 ນັ້ນ ວ່າຝ່າຍຄອມມູນິດ ຝ່າຍລັດຖະບານໃນປັດຈຸບັນນີ້ ເຂົາເຮັດຫຍັງຢູ່? ເຂົາບໍ່ຍອມອອກມາຕອບຄຳຖາມຂອງພວກເຮົາ. ໄດ້ 15 ປີກວ່າໆແລ້ວ ທີ່ພວກເຮົາອອກມາທວງຖາມເລື່ອງສົນທິສັນຍາວຽງຈັນ 1973 ໃນລະຫວ່າງລາວສາມຝ່າຍ ເຂົາເປັນກາງໃນຍຸກນັ້ນເນາະ. ຂ້າພະເຈົ້າກໍຍັງນ້ອຍຢູ່ຕອນນັ້ນນະ, ຍັງບໍ່ທັນໄດ້ເປັນນັກການເມືອງ, ຍັງບໍ່ໄດ້ເປັນນັກສຶກສາຫຍັງໝົດດອກ. ແຕ່ດ້ວຍຄວາມຮັກຊາດຂອງຂ້າພະເຈົ້າເອງສ່ວນຕົວ ຕ້ອງການຢາກຈະເຫັນຄົນລາວທຸກໆຄົນທີ່ເກີດໃໝ່ໃຫຍ່ລຸນຂຶ້ນມາໃນປະເທດລາວນັ້ນ ໃຫ້ມີສັນຊາດລາວ, ມີສິດທິປະຊາທິປະໄຕຂອງລາວ ໃນການຄອບຄອງຊີວິດຂອງຕົນເອງ. ບໍ່ຢາກໃຫ້ຢູ່ພາຍໃຕ້ການກົດຂີ່ຂູດຂົ່ມເຫງຂອງລັດຖະບານ, ບໍ່ຢາກໃຫ້ຢູ່ພາຍໃຕ້ກົດຂີ່ຂົ່ມເຫງຂອງຄົນກຸ່ມໃດກຸ່ມໜຶ່ງ ຫຼືວ່າບໍ່ຢາກໃຫ້ຢູ່ພາຍໃຕ້ການຂົ່ມເຫງຂອງຊາວຕ່າງຊາດ. ຂ້າພະເຈົ້າເກີດມາຍັງບໍ່ທັນໄດ້ເຫັນຄວາມທຸກຍາກລຳບາກຂອງພໍ່ແມ່ພີ່ນ້ອງປະຊາຊົນໃນປະເທດລາວໃນເມື່ອກ່ອນ. ຂ້າພະເຈົ້າເຄີຍອອກໄປແຖວຊົນນະບົດ, ຂ້າພະເຈົ້າອາຍຸ 11 ປີ 12 ປີ 13 ປີເນາະ ຢູ່ໃນຕອນນັ້ນພີ່ນ້ອງ, ກໍສົງຄາມເກີດແລ້ວໃນປະເທດລາວນະ, ກໍພໍຮູ້ໄດ້ຢູ່ວ່າມີສົງຄາມໃນປະເທດລາວ ທັງພາກເໜືອ ທັງເຊໂປນ ຊຳເໜືອ ຜົ້ງສາລີ ແຖວນັ້ນ ແຂວງສະຫວັນນະເຂດ ກໍແຖວອັນນີ້ລະ ຂ້າພະເຈົ້າເວົ້າໄປນີ້ລະ, ແຕ່ຍັງບໍ່ທັນໄດ້ໃກ້ເຂົ້າມາໃນຕົວເມືອງ. ຂ້າພະເຈົ້າກໍເປັນນັກຮຽນຊັ້ນປະຖົມສຶກສາ, ຂ້າພະເຈົ້າກໍອອກໄປທ່ຽວວັນເສົາວັນທິດ, ພໍ່ແມ່ພາອອກໄປທ່ຽວນຳບ້ານນອກຂອກນາຊົນນະບົດ, ໄປກິນເຂົ້າປ່າເຂົ້າຫຍັງ, ຢູ່ອາເມລິກາເຂົາວ່າໄປແຄມປິງ, ຢູ່ບ້ານເຮົາວ່າໄປກິນເຂົ້າປ່າ. ກໍເຫັນຊາວໄຮ່ຊາວນາເຂົາມ່ວນຊື່ນລື່ນເລີງກັນ. ຍາມມື້ແລງເຂົາກະລົງໄຮ່ລົງນາ, ລົງຕຶກເບັດຕຶກຂໍ, ບໍ່ມີໃຜມາຖາມເຂົາ, ບໍ່ມີໃຜມາບັງຄັບເຂົາ, ບໍ່ມີໃຜຊິມາຫ້າມເຂົາ. ນາເຂົາກໍເປັນຂອງນາເຂົາ, ດິນເຂົາກໍເປັນຂອງດິນເຂົາ, ເຂົາເປັນເຈົ້າຂອງ. ບໍ່ມີຜູ້ໃດຊິມາຍຶດຄອງເອົາຊັບສິນເງິນທອງ ຫຼືວ່າດິນດອນຕອນຫຍ້າຂອງເຂົາເຈົ້າໃນເມື່ອກ່ອນ. ເຮັດນາແລ້ວກໍເກັບເຂົ້າ, ກ່ຽວເຂົ້າກ່ຽວນ້ຳ ກໍເອົາເຂົ້າຂຶ້ນເລົ້າ. ພີ່ນ້ອງ ເຂົາກໍຊ່ອຍກັນ, ບ້ານໜຶ່ງກໍເຮັດແລ້ວ ເຈົ້າແລ້ວ ງານນາຂ້ອຍແລ້ວ ເຈົ້າກໍຊ່ອຍຂ້ອຍ, ຂ້ອຍແລ້ວກໍຊ່ອຍເຈົ້າ. ຂົນເຂົ້າກໍຄືກັນ. ໃນເມື່ອກ່ອນບໍ່ໄດ້ມີລົດຂົນເຂົ້າ, ແມ່ນເອົາງົວກຽນແກ່ເຂົ້າຂຶ້ນເລົ້າ ພີ່ນ້ອງ. ມັນກໍຍັງສຳເລັດ. ບໍ່ຈຳເປັນໄດ້ໃຊ້ເງິນໃຊ້ຄຳ ພີ່ນ້ອງ, ບໍ່ໄດ້ຊື້ນ້ຳມັນໄປໃສ່ລົດໄຖ, ບໍ່ໄດ້ຊື້ນ້ຳມັນໄປໃສ່ລົດແກ່ເນາະ, ທຸກຢ່າງທຳມະຊາດເບິດ ພີ່ນ້ອງ. ດີໄປກວ່ານັ້ນກໍຄືລັດຖະບານນັ້ນສົ່ງເສີມຊາວໄຮ່ຊາວນາ, ສົ່ງເສີມພໍ່ຄ້າແມ່ຂາຍທີ່ວ່າຮາກຫຍ້າ ຊາວຊົນນະບົດ ຊາວບ້ານນອກບ້ານນາ ເອົາຂອງເຂົ້າມາຂາຍນຳຕົວເມືອງ, ເອົາສັດປ່າເຂົ້າມາຂາຍນຳຕົວເມືອງ, ເພິ່ນກໍບໍ່ໄດ້ເກັບພາສີ, ເພິ່ນກໍບໍ່ໄດ້ຖາມວ່າຈະເອົາມາແຕ່ໃສ, ບໍ່ມີ ພີ່ນ້ອງ. ແຕກຕ່າງກັບຍຸກລັດຖະບານແນວລາວຄອມມູນິດຂາຍຊາດ ທີ່ເຂົາເລີ່ມເຂົ້າມາ ແຕ່ວັນທີ 2 ທັນວາ 1975 ເຂົາກໍສະແດງອຳນາດເຂົາຂຶ້ນມາໂລດ. ເຂົາກໍປະກາດໃຫ້ປິດປະເທດໂລດ. ທຸກຄົນຢູ່ພາຍໃຕ້ການຄວບຄຸມຂອງພັກ ແລະ ລັດ. ທຸກຄົນຕ້ອງຢູ່ພາຍໃຕ້ການດູແລຂອງພັກ ແລະ ລັດ. ໃຜຢູ່ໃສຢູ່ຫັ້ນ ຫ້າມຕີງ, ຫ້າມອອກນອກເຂດ. ຢູ່ເຂດໃຜເຂດມັນ ພີ່ນ້ອງ. ນັ້ນຄືກົດໝາຍເຖື່ອນຂອງພວກຄອມມູນິດທີ່ເຂົາເອົານຳອອກມາໃຊ້ ຫຼັງຈາກເຂົາຍຶດອຳນາດໄປໃນວັນທີ 2 ທັນວາ 75 ນັ້ນ ເຂົາລົບລ້າງສົນທິສັນຍາວຽງຈັນ. ເຂົາລົບລ້າງສົນທິສັນຍາວຽງຈັນ ແລະ ເຂົາກໍບັງຄັບໃຫ້ສະເດັດພະເຈົ້າມະຫາຊີວິດນີ້ຕ້ອງລາອອກຈາກຕຳແໜ່ງ. ເຫັນບໍ່ພີ່ນ້ອງ? ນັກການເມືອງຫຼາຍຄົນບໍ່ສະລຶ້ງໃຈ. ນັບຕັ້ງແຕ່ນັກການເມືອງລຸ້ນໃຫຍ່ ນັກການເມືອງລຸ້ນນ້ອຍ ເພິ່ນບໍ່ໄດ້ສະລຶ້ງໃຈ. ບໍ່ໄດ້ສະລຶ້ງໃຈຕົວໃດ? ບໍ່ໄດ້ສະລຶ້ງໃຈວ່າ ການທີ່ລາ ຂ້າພະເຈົ້າເວົ້າບໍ່ຖືກພາສາລາວ 100% ເນາະ. ການທີ່ພະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງວັດທະນາ ຖືກບັງຄັບໃຫ້ລາອອກຈາກຕຳແໜ່ງທີ່ເປັນອົງປະມຸກຂອງແຜ່ນດິນ ມາເປັນປະຊາກອນຄົນບ່າວໄພ່ລາຊະດອນທຳມະດາ. ພວກທ່ານຄິດວ່າມັນເໝາະສົມບໍ່? ພວກທ່ານຄິດບໍ່ວ່າມັນເໝາະສົມບໍ່ ພີ່ນ້ອງ? ໃນໂລກນີ້ນະ ເຂົາເທີດທູນສະຖາບັນລ້ານຊ້າງຮົ່ມຂາວຂອງແຕ່ລະປະເທດ. ຜູ້ທີ່ທ້ອນໂຮມຊາດມາກ່ອນ, ກ່ອນຈະມີຊາດຂຶ້ນມາ ກໍຕ້ອງມີພະບາດສົມເດັດພະເຈົ້າມະຫາຊີວິດ, ມີລາຊະວົງ, ເຄືອຍາດຕິວົງສາຂອງລາຊະວົງເປັນຜູ້ສືບທອດ ຕໍ່ທ້ອນໂຮມແຜ່ນດິນຂຶ້ນມາ ຈັ່ງເປັນປະເທດໃດປະເທດໜຶ່ງ. ລາວກໍຄືກັນ, ກ່ອນຈະມີລາວໃນວັນນີ້ ກໍແມ່ນສະຖາບັນລ້ານຊ້າງຮົ່ມຂາວລາຊະວົງລາວ ສືບທອດກັນມາເປັນພັນປີ, ເຕົ້າໂຮມແຜ່ນດິນອານາຈັກລ້ານຊ້າງໃຫ້ມາເປັນໜຶ່ງດຽວ ພີ່ນ້ອງ. ແຕ່ກໍຖືກຝ່າຍສັດຕູເຂົ້າມາແຊກແຊງ ແລ້ວກໍດັບສູນໄປເທື່ອລະເລັກ ເທື່ອລະໜ້ອຍ ເທື່ອລະຍະ ເທື່ອລະຍາມ. ສຸດທ້າຍຍັງເຫຼືອສາມລັດ ສາມລາຊະວົງ ກໍຄືລາຊະວົງຫຼວງພະບາງ ຄືເຈົ້າສະເດັດສຸວັນນະ ສີສະຫວ່າງວົງ ຜູ້ເລີ່ມຕົ້ນ ພີ່ນ້ອງ. ຢູ່ທາງວຽງຈັນກໍແມ່ນເຈົ້າສີຫະນຸ, ຂໍອະນຸຍາດ ແມ່ນເຈົ້າອະນຸວົງ. ເຈົ້າອະນຸວົງກໍຖືກສະຫຍາມຂ້າລ້າງໂຄດ ດັບສູນລາຊະວົງວຽງຈັນ ບໍ່ໃຫ້ມີຮ່ອງຮອຍເລີຍພີ່ນ້ອງ. ເທົ່າທຸກວັນນີ້ບໍ່ມີລາຊະວົງວຽງຈັນ ພີ່ນ້ອງ. ຍັງເຫຼືອແຕ່ລາຊະວົງຫຼວງພະບາງ ແລະ ລາຊະວົງພາກໃຕ້ ຄືລາຊະວົງນະຄອນຈຳປາສັກ, ນະຄອນຫຼວງພະບາງ ແລະ ນະຄອນຈຳປາສັກ. ແຕ່ເພິ່ນກໍຍັງເທີດທູນວ່າຍັງມີລາຊະວົງວຽງຈັນໄວ້ຢູ່. ເຖິງຖ້າບໍ່ມີກໍຕາມ, ແຕ່ເພິ່ນກໍຍັງເທີດທູນໄວ້ຢູ່ວ່າຍັງມີລາຊະວົງ ສາມລາຊະວົງ ຄືລາຊະວົງຫຼວງພະບາງ, ລາຊະວົງວຽງຈັນ ແລະ ລາຊະວົງພາກໃຕ້. ແຕ່ສິ່ງທີ່ເຮົາເສຍດາຍທີ່ສຸດນະ ກໍຄືການສູນເສຍລາຊະວົງທັງສອງລາຊະວົງ ຄືລາຊະວົງຫຼວງພະບາງ ແລະ ລາຊະວົງວຽງຈັນ. ນັກການເມືອງໃຫຍ່ໆ ບໍ່ຄ່ອຍຈະນຳຂຶ້ນມາສຶກສາວ່າ ການທີ່ສະເດັດ ພະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງວັດທະນາ ໄດ້ຖືກບັງຄັບໃຫ້ລາອອກຈາກຕຳແໜ່ງເປັນອົງປະມຸກແຫ່ງຊາດລາວ ມາເປັນຄົນທຳມະດາຫາກິນແບບເຊົ້າຄ່ຳ ສະແດງວ່າລາຊະວົງຫຼວງພະບາງເບິດອຳນາດ. ລາຊະວົງຫຼວງພະບາງເບິດອຳນາດ ຖືກພັກຄອມມູນິດປາບ, ຖືກພັກຄອມມູນິດລຶບລ້າງ, ບໍ່ມີລາຊະວົງ. ຂ້າພະເຈົ້າເວົ້າໄປແລ້ວແຕ່ທິດກ່ອນ, ທິດກ່ອນນີ້ຂ້າພະເຈົ້າເວົ້າໄປແລ້ວ, ມື້ນີ້ຂ້າພະເຈົ້າຈະມາເພີ່ມໃຫ້ອີກ ເພື່ອໃຫ້ມັນກະຈ່າງແຈ້ງເຖິງພໍ່ແມ່ພີ່ນ້ອງປະຊາຊົນຄົນລາວທັງໝົດ ພີ່ນ້ອງ. ເຮົາຕ້ອງຕື່ນຕົວ ແລະ ຮ່ຳຮຽນສຶກສາຄົ້ນຄວ້າການເມືອງໃຫ້ມັນທັນກັບເຫດການ. ເປັນຫຍັງລັດຖະບານຝ່າຍຂວາຈຶ່ງບໍ່ມີອຳນາດໃນ 50 ປີຜ່ານມາ? ເພາະນັກການເມືອງເຮົາບໍ່ເຂົ້າໃຈ, ບໍ່ເຂົ້າໃຈວ່າເພິ່ນນັ້ນຢູ່ຝ່າຍໃດກັນແທ້? ເພິ່ນຢູ່ຂວາ, ຢູ່ກາງ ຫຼື ຢູ່ຊ້າຍ? 100% ເພິ່ນບໍ່ໄດ້ຢູ່ຊ້າຍ, ແຕ່ເພິ່ນບໍ່ຈັກເລືອກວ່າເພິ່ນກາງນັ້ນຄືໃຜ, ຂວານັ້ນຄືໃຜ, ເພິ່ນບໍ່ຮູ້ນະ. ເພິ່ນກໍເຮັດການເມືອງໄປຕາມທີ່ເພິ່ນຮູ້ສຶກໄດ້. ລາຊະວົງຫຼວງພະບາງຖືກສະຫຍາມຂ້າລ້າງໂຄດ. ລາຊະວົງ ຂໍອະນຸຍາດ, ລາຊະວົງວຽງຈັນຖືກສະຫຍາມຂ້າລ້າງໂຄດ. ຂໍອະນຸຍາດຂ້ານ້ອຍ. ລາຊະວົງຫຼວງພະບາງຖືກພັກໄກສອນຂ້າລ້າງໂຄດ. ອັນນີ້ຂໍອະນຸຍາດເວົ້າພາສາຊາວບ້ານຂອງພວກເຮົາ. ພວກທ່ານຄິດວ່າລາຊະວົງລ້ານຊ້າງຂຸມຂາວຫຼວງພະບາງນີ້ຍັງມີອຳນາດຢູ່ບໍ່? ຄິດໃຫ້ດີໆ ນັກການເມືອງທຸກໆຄົນ, ລຸ້ນເກົ່າລຸ້ນໃໝ່ກໍດີ, ຄິດໃຫ້ດີໆ. ພວກທ່ານຄິດວ່າລາຊະວົງຫຼວງພະບາງນີ້ ເພິ່ນຍັງມີອຳນາດທາງດ້ານການເມືອງຢູ່ບໍ່? ພວກທ່ານເຫັນເພິ່ນເດີນການເມືອງບໍ່? ພວກທ່ານເຫັນເພິ່ນອອກມາກ່າວຄຳປາໄສວ່າ ໂອ້ ໂຄງການຈະກັບຄືນເອົາປະເທດລາວນັ້ນ ໃນໂຄງການນັ້ນ ໃນໂຄງການນີ້ເພິ່ນມີບໍ່? ບໍ່ມີ. ຂ້າພະເຈົ້າລໍມານີ້ ນັບໄດ້ແມ່ນ 24 25 ປີ ປີນີ້ແລ້ວ ທີ່ຂ້າພະເຈົ້າສັງເກດການມາ. ຂ້າພະເຈົ້າບໍ່ເຫັນລາຊະອົງການຂອງລາຊະວົງລ້ານຊ້າງຂຸມຂາວວຽງຫຼວງພະບາງອອກມາເປີດເຜີຍຄວາມຈິງວ່າຈະຍຶດຄືນອຳນາດມາເປັນຂອງລັດຖະບານຝ່າຍຂວາດ້ວຍວິທີການໃດ. ຂ້າພະເຈົ້າບໍ່ເຫັນ ຫຼືວ່າໃຜເຫັນໃຜມີ ກະສະເໜີເຂົ້າມາ. ບາງທີຂ້າພະເຈົ້າອາດຈະຜິດພາດໄປກໍມີ, ແຕ່ຖ້າໃຜມີກໍສົ່ງເຂົ້າມາທາງອີເມວ ວ່າໂຄງການຂອງລາຊະວົງລ້ານຊ້າງຂຸມຂາວຫຼວງພະບາງນີ້ ເພິ່ນມີໂຄງການແນວນີ້ ແລະ ເຮົາຢາກເຫັນວ່າເພິ່ນປະຕິບັດບໍ່? ເພິ່ນໄດ້ກະທຳມາຢູ່ບໍ່? ເພິ່ນໄດ້ສືບທອດຢູ່ບໍ່? ພີ່ນ້ອງ, ອັນນີ້ບໍ່ແມ່ນມາສ້າງຄວາມແຕກແຍກ, ເຮົາສ້າງຄວາມເຂົ້າໃຈໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວ ພ້ອມດ້ວຍນັກການເມືອງທຸກລະດັບ. ບໍ່ຢາກໃຫ້ເຮົາເສຍເວລາໄປຫຼາຍກວ່ານີ້ ເພາະພວກທ່ານກໍເຫັນວ່າ ນັກຕໍ່ສູ້ກູ້ຊາດ, ນັກທີ່ຮັກຊາດທີ່ແທ້ຈິງທາງຝ່າຍຂວານີ້ ຕາຍໄປ 75% ລະ. ຕາຍໄປຍ້ອນລໍ, ມີແຕ່ລໍ, ລໍໄປລໍມາກໍເຖົ້າກໍແກ່, ລໍໄປລໍມາກໍເຈັບກໍປ່ວຍ, ລໍໄປລໍມາກໍຕາຍ. ເຫັນບໍ່ພີ່ນ້ອງ? ຂ້າພະເຈົ້າອາຍຸ 20 ກວ່າປີ, ດຽວນີ້ຂ້າພະເຈົ້າ 60 ກວ່າປີ ແລະ ຂ້າພະເຈົ້າຈະຢູ່ໄດ້ອີກຈັກປີ? ຖ້າຂ້າພະເຈົ້າຍັງລໍຢູ່, ພວກທ່ານຍັງລໍຢູ່, ຍັງບໍ່ຮູ້ຈັກວ່າຈະເດີນສາຍໃດຢູ່, ພວກເຮົາກໍພາກັນຕາຍເບິດໃນຂັ້ນຕໍ່ໄປ. ແລະ ໃຜເປັນຜູ້ຊະນະ? ໃຜຈະເປັນຜູ້ຍຶດເອົາປະເທດລາວຂຶ້ນກັບແກ້ວ? ກໍແມ່ນລັດຖະບານຜະເດັດການຄຳໄຕ ໄກສອນນີ້, ພົມວິຫານ ສີພັນດອນນີ້, ເຂົາເປັນເຈົ້າຂອງປະເທດໃນປັດຈຸບັນນີ້. ແລະ ທຸກຄົນກໍມື່ນຫູມື່ນຕາບໍ່ໄດ້, ໃຜກໍໄດ້ແຕ່ຈົ່ມ, ໃຜກໍໄດ້ແຕ່ຮ້ອງ, ໃຜກໍໄດ້ຕັ້ງແຕ່ອັນນັ້ນນະ ປະນາມວ່າເຂົາບໍ່ດີຈັ່ງຊັ້ນ, ວ່າເຂົາບໍ່ດີຈັ່ງຊີ້ ພີ່ນ້ອງ. ແຕ່ຈະອຳນາດ ຈະໄປເອົາເຂົາລົງຈາກອຳນາດນັ້ນ ຍັງບໍ່ທັນເຫັນມີພັກການເມືອງ ຫຼືວ່າກຸ່ມກ້ອນໃດທີ່ຈະເຮັດໄດ້ເໝືອນກັບສາມເຫຼົ່າທັບທະຫານກ້າ, ເໝືອນກັບລັດຖະບານຟຣີລາວກັບບໍ່ແມ່ນ ທີ່ພວກເຮົາຮຽກຮ້ອງ ແລະກະເຜີຍແຜ່ໂຄງການນະໂຍບາຍມາຕະຫຼອດ, ຄືວິທີການດຽວເທົ່ານີ້ທີ່ພວກເຮົາຈະຕ້ອງພາກັນລວມມືກັນຕໍ່ສູ້ ຮຽກຮ້ອງຂໍຄວາມເປັນທຳຈາກສາກົນ ເພື່ອໃຫ້ມີການຮື້ຟື້ນສົນທິສັນຍາວຽງຈັນຂຶ້ນມາໃໝ່. ເວົ້າສຽງດຽວເທົ່ານັ້ນ, ເວົ້າວິທີດຽວ ສຽງດຽວເທົ່ານັ້ນ, ໂຄງການດຽວເທົ່ານັ້ນ, ມັນກໍເກີດເປັນໄຟຂຶ້ນມາ ໂດຍບໍ່ໄດ້ລໍໃຫ້ມັນຮ້ອນ, ໂດຍບໍ່ໄດ້ລໍໃຫ້ມັນຕື່ມ ອັນນັ້ນ ກະແສຂຶ້ນມາພີ່ນ້ອງ. ນີ້ຄືວິທີການການເມືອງພີ່ນ້ອງ. ຄົນລາວຍັງບໍ່ເຂົ້າໃຈ, ສ່ວນໃຫຍ່ຄົນລາວບໍ່ເຂົ້າໃຈການເມືອງ, ສ່ວນໃຫຍ່ມີແຕ່ເຂົ້າໃຈໄປແບບຜິດໆແມ່ນໆເນາະ. ດຽວນີ້ພວກທ່ານກໍໄດ້ຊາບຂ່າວກັນມາແລ້ວວ່າ ລັດຖະບານ Free Lao Government ນີ້ ກໍເປັນຜູ້ຕາງໜ້າຂອງລັດຖະບານແຫ່ງລາຊະອານາຈັກລາວ ຊຶ່ງມີພະບາດສົມເດັດພະເຈົ້າມະຫາຊີວິດອົງໃໝ່ທາງພາກໃຕ້ ເພິ່ນຈະນຳຂະບວນການນີ້ເດີນໜ້າ ພີ່ນ້ອງ. ສະຖາບັນລາຊະຮົ່ມຂາວພາກໃຕ້ຍັງບໍ່ໄດ້ຖືກປົດຕຳແໜ່ງຈາກພັກຄອມມູນິດ ສປປ ລາວ. ພວກທ່ານຕ້ອງເຂົ້າໃຈ ແລະ ເພິ່ນຢູ່ພາຍໃດ? ເພິ່ນຢູ່ພາຍຂວາຈັດ ພີ່ນ້ອງ. ຖ້າຈະໃຫ້ຂ້າພະເຈົ້າເລົ່າຄືນໄປໃຫ້ພວກທ່ານຟັງອີກໜ້ອຍໜຶ່ງກໍໄດ້ເນາະ ວ່າປະເທດລາວນີ້ແຕກແລ້ວ, ລາຊະອານາຈັກລາວນີ້ແຕກແລ້ວ ແລະ ພວກທ່ານຄິດວ່າລາຊະວົງນີ້ເບິດແລ້ວ. ພວກທ່ານຕ້ອງຂີດຂຽນໃໝ່, ໄລ່ລົບບວກໃໝ່. ໂອເຄ ຂ້າພະເຈົ້າເວົ້າໄປແລ້ວເທື່ອກ່ອນນີ້ ແຕ່ຈະຂໍເພີ່ມອີກ. ໂອເຄ ໃນສົນທິສັນຍາວຽງຈັນນີ້ ບໍ່ເວົ້າຕອນນີ້ຊະ, ເວົ້າສະໄໝຝຣັ່ງເຂົ້າມາຍຶດອຳນາດກ່ອນ. ໂອເຄ ເວົ້າສະໄໝຝຣັ່ງຈະອອກຈາກປະເທດລາວ ແລ້ວກໍເວົ້າເຖິງສະໄໝທີ່ຝຣັ່ງໃຫ້ເອກະລາດລາວຈິງຈັງແທ້ ກະສຸດທ້າຍກະແມ່ນໃນປີ 1953 ແຕ່ລາວເປັນເອກະລາດ, ລາວໄດ້ຮັບເອກະລາດແຕ່ 1947 ພຸ້ນ ແຕ່ບໍ່ໄດ້ຖືກການຮອງຮັບຈາກອົງການສະຫະປະຊາຊາດ. ຕອນນັ້ນສະຫະປະຊາຊາດກໍຍັງບໍ່ເປັນຕົນເປັນໂຕ, ກໍຍັງຫາກໍຫຼຸດພົ້ນອອກຈາກສົງຄາມໂລກຄັ້ງທີສອງເທົ່ານັ້ນ, ເພິ່ນກໍບໍ່ສາມາດຈະທຳງານໄດ້ເຕັມທີ່. ລາວເຮົາໄດ້ຮັບເອກະລາດຈິງໆແຕ່ 1947 ພີ່ນ້ອງ, ແຕ່ລາຊະວົງຂອງພວກເຮົາ ເພິ່ນບໍ່ພໍໃຈໃນການທີ່ໄດ້ຮັບເອກະລາດແບບບໍ່ຖືກຕ້ອງຕາມກົດໝາຍສາກົນ. ພີ່ນ້ອງ, ເພິ່ນເວົ້າກັນວ່າຄືເອກະລາດປອມ. ໂອເຄ, ອັນນີ້ມັນເປັນຄຳຍຸຍົງຍຸແຍ່ຈາກຝ່າຍຫວຽດນາມ, ຈາກຝ່າຍແກ້ວໃນເມື່ອກ່ອນ. ໂອເຄ, ເປັນການຍຸຍົງໃຫ້ລາວຂອງພວກເຮົານີ້ຜິດກັນ. ຕໍ່ມາ ໃນ 1947 ນັ້ນ ພວກທ່ານຄິດ ເຮົາເກີດບໍ່ທັນ ແລະ ຜູ້ທີ່ເກີດທັນກໍຕາຍເບິດແລ້ວ. ຕອນສະໄໝທີ່ຝຣັ່ງເຂົ້າມາປົກຄອງລາວ, ເຂົາກໍເອົາແກ້ວເຂົ້າມາປົກຄອງລາວ, ເອົາແກ້ວເຂົ້າມາຂົ່ມເຫງລາວ. ບໍ່ແມ່ນຝຣັ່ງເດ້, ຝຣັ່ງເປັນນາຍ. ແຕ່ຜູ້ລູກນ້ອງຂອງຝຣັ່ງກໍຄືແກ້ວ, ແກ້ວນັ້ນມາຂົ່ມເຫງລາວ. ແກ້ວນີ້ເຂົາໄດ້ຊື່ມາຈາກໃສ? ພວກທ່ານຍັງບໍ່ເຂົ້າໃຈວ່າເປັນຫຍັງເຂົາຈຶ່ງຮ້ອງວ່າແກ້ວ ແກ້ວ ແກ້ວ ແກ້ວ. ເຫັນບໍ່? ມັນມີບົດຮຽນມາໃນສະໄໝທີ່ວ່າແກ້ວເຂົ້າມາກັບຝຣັ່ງແລ້ວມາຂົ່ມເຫງລາວ, ມາຂູດຮີດລາວນັ້ນ. ແລະ ມັນມີເຍື່ອໃຍ, ຂ້າພະເຈົ້າຮູ້ຢູ່ ແຕ່ວ່າໃຫ້ຂ້າພະເຈົ້າອັນນັ້ນນະ ສຶກສາໜ້ອຍໜຶ່ງກ່ອນ, ແຕ່ຂ້າພະເຈົ້າຮູ້, ຂ້າພະເຈົ້າຢູ່ຕົ້ນຕໍຄຳວ່າແກ້ວນີ້ມັນມາຈາກໃສ? ໃຊ່ ເຮົາຈຶ່ງຮ້ອງວ່າແກ້ວ. ໂອເຄ, ເມື່ອແກ້ວເຂົ້າມາຍຶດຄອງປະເທດ, ມາຮັບໃຊ້ຝຣັ່ງເສດ ເພື່ອຂົ່ມເຫງຄົນລາວຂອງພວກເຮົານັ້ນ, ໃນສະໄໝນັ້ນເຮົາວ່າລາວເປັນຂ້າທາດຝຣັ່ງເສດ, ຖືກຝຣັ່ງເສດນີ້ກົດຂີ່ຂົ່ມເຫງ ໃຊ້ແຮງງານແບບປ່າເຖື່ອນກໍຈິງ, ແຕ່ວ່າຝຣັ່ງເປັນຜູ້ອອກຄຳສັ່ງ, ແຕ່ວ່າແກ້ວເປັນຜູ້ລົງປະຕິບັດໜ້າທີ່ກົດຂີ່ຂົ່ມເຫງຄົນລາວ, ເຈາະຂໍ້ແຂ້ງຂໍ້ຂາ. ໃນສະໄໝກ່ອນມັນມີທົ່ວໂລກພີ່ນ້ອງ, ບໍ່ແມ່ນມີແຕ່ລາວ, ມີທົ່ວໂລກ. ອາເມລິກາກໍເຮັດຄືກັນ, ມີຂ້າທາດຄືກັນ, ຄົນເອົາຄົນດຳຄົນຫຍັງມາເປັນຂ້າທາດ, ເຫັນບໍ່? ຝຣັ່ງມັນກໍເອົາຄົນລາວໄປຂ້າທາດ ໃນຕອນນັ້ນກໍເອົາແກ້ວເຂົ້າມາເປັນຂຸນ ມາເປັນນາຍ. ໂອເຄ ເມື່ອວ່າແກ້ວນະ ມັນມາເຫັນທຸກສິ່ງທຸກຢ່າງທີ່ອຸດົມສົມບູນໃນແຜ່ນດິນລາວຫັ້ນ ທີ່ເຫັນຝຣັ່ງນັ້ນຂົນເມືອປະເທດ ເມືອຝຣັ່ງເປັນຄຳເປັນຫຍັງ. ຄຳໃນສະໄໝກ່ອນເຂົາບໍ່ໄດ້ຂຸດ ເງິນໃນສະໄໝກ່ອນເຂົາບໍ່ໄດ້ຂຸດເອົາ ມັນຟູຂຶ້ນມາໜ້າດິນ ມັນໄຫຼມາຕາມໜ້ານ້ຳ ເຂົາກໍມາຮ່ອນເອົາຢູ່ໃນນ້ຳຫັ້ນ ເຂົາບໍ່ໄດ້ຂຸດໃນສະໄໝກ່ອນນະ ມັນມາກມາຍຫຼາຍກວ່າທີ່ວ່າຈະໄປຂຸດຄຳນັ້ນນະ ທອງນັ້ນນະ ເງິນນັ້ນນະ. ໂອເຄ ຈົນກວ່າວ່າຝຣັ່ງນັ້ນຖອນອອກຈາກປະເທດລາວໄປແລ້ວ ຈຶ່ງໃຫ້ລາວໄດ້ຮັບເອກະລາດໃນ 1647 ແຕ່ບໍ່ທັນໄດ້ເປັນເອກະລາດຖືກຕ້ອງຕາມກົດຂອງອັນນ່າ ກົດໝາຍໂລກ. ໃນລາວໄດ້ຮັບເອກະລາດຢ່າງແທ້ຈິງໃນປີ 1953 ໂອເຄ ເປັນຕົວຈິງ. ໂອເຄ ຫຼັງຈາກລາວເຮົາໄດ້ຮັບເອກະລາດແລ້ວ ລາວກໍຕ້ອງໄດ້ເຊັນລວມໃນລະຫວ່າງລາຊະວົງທັງສາມລາຊະວົງ ຄືລາຊະວົງຫຼວງພະບາງ, ລາຊະວົງວຽງຈັນ ແລະ ລາຊະວົງສະຫວັນ ອັນນັ້ນ ນະຄອນຈຳປາສັກ ຕ້ອງເຊັນເຂົ້າລວມກັນເປັນໜຶ່ງ ເປັນໜຶ່ງໃນລັດຖະບານ ເປັນໜຶ່ງໃນລາຊະວົງລາວ ພີ່ນ້ອງ. ລາຊະວົງຈຳປາສັກ ເພິ່ນໄດ້ຍອມ ຍິນຍອມໃຫ້ລາຊະວົງຫຼວງພະບາງເປັນອົງປະມຸກແຫ່ງແຜ່ນດິນ. ຂ້າພະເຈົ້າເວົ້າໄປແລ້ວ ຜ່ານມາ ໃຫ້ເປັນອົງປະມຸກຂອງແຜ່ນດິນ. ແຕ່ໃນເມື່ອວ່າຫຼວງພະບາງເປັນອົງປະມຸກຂອງແຜ່ນດິນແລ້ວ ລາຊະວົງຫຼວງພະບາງປົກປ້ອງແຜ່ນດິນບໍ່ໄດ້. ນີ້ຄືຈຸດເສຍ. ປະເທດໃດກໍຕາມ ເວົ້າຄືງ່າຍໆ ຄືປະເທດເພື່ອນບ້ານເຮົາ ທຸກຢ່າງຂຶ້ນກັບລາຊະວົງ. ຖ້າລາຊະວົງສັ່ງແລ້ວກໍຕ້ອງປະຕິບັດ. ໜຶ່ງແລ້ວບໍ່ມີສອງ ເວົ້າແລ້ວບໍ່ຄືນຄຳ. ນີ້ຄືກົດມົນທຽນບານ. ແຕ່ລາຊະວົງຫຼວງພະບາງປະລະໜ້າທີ່ ເຫັນບໍ່? ເຮັດໃຫ້ສັດຕູນີ້ແຊກແຊງເຂົ້າມາ. ອຳນາດມີບໍ່ໃຊ້. ສຸດທ້າຍເຂົາກໍປົດຕຳແໜ່ງລາ ອັນນັ້ນ ລົງມາເປັນບ່າວໄພລາຊະດອນທຳມະດາ. ນີ້ຄືຈຸດອ່ອນແອຂອງລາຊະວົງຂອງລາວເຮົາໃນເມື່ອກ່ອນ. ໄກສອນຄົນທຳມະດານີ້ຈະຂຶ້ນມາເປັນເຈົ້າຊີວິດແທນ. ຄຳໄຕ ສີພັນດອນ ມັນຈະຂຶ້ນມາເປັນ ມີອຳນາດໃນປະເທດລາວໄດ້. ຄຳໄຕເປັນໃຜ? ເປັນຄົນຂີ້ລັກ. ທຸກວັນນີ້ມັນເປັນຄົນໃຫຍ່ຄົນໂຕ ຄົນມີອຳນາດຢູ່ໃນປະເທດລາວ ແມ່ນບໍ່ພີ່ນ້ອງ? ສະນັ້ນແລ້ວ ໃນຍຸກຕໍ່ໄປທີ່ວ່າລັດຖະບານລາຊະອານາຈັກລາວທີ່ຈະຕ້ອງເຮັດ ຄືປາບປາມພວກທີ່ມີອຳນາດ, ປາບປາມພວກທີ່ກິນບ້ານກິນເມືອງ ພີ່ນ້ອງ, ໂດຍການນຳພາຂອງລາຊະວົງພາກໃຕ້ ເຊິ່ງເພິ່ນມີໂອກາດທີ່ຈະເປັນຜູ້ນຳໄດ້ໃນອະນາຄົດ, ເປັນພະບາດສົມເດັດພະເຈົ້າມະຫາຊີວິດອົງໃໝ່ຂຶ້ນມາໄດ້ໃນອະນາຄົດຂອງຊາດຂອງພວກເຮົາ ເພື່ອປາບປາມສັດຕູທີ່ມັນເຂົ້າມາແຊກແຊງໃນແຜ່ນດິນຂອງພວກເຮົາໃນ 50 ປີຜ່ານໄປ. ນີ້ຄືການເມືອງຂອງສາມເຫຼົ່າທັບທະຫານກ້າ. ບໍ່ແມ່ນຈະມາປະນາມເຂົາ, ບໍ່ແມ່ນວ່າຈະມາຮຽກຮ້ອງໃຫ້ເຂົາປ່ຽນແປງຢ່າງດຽວເນາະ. ເຮົາຕ້ອງມີໂຄງການ, ມີນະໂຍບາຍໃນການເດີນໜ້າ. ສິ່ງສຳຄັນທີ່ສຸດນີ້ຄືຄວາມສາມັກຄີ. ຄວາມສາມັກຄີຊາດຢູ່ນຳໃຜ? ຄວາມສາມັກຄີຊາດຢູ່ນຳຄົນລາວທຸກຄົນ. ຈະເປັນນັກການເມືອງ, ຈະເປັນນັກສຶກສາ, ຈະເປັນນັກຮຽນ ຫຼືເປັນພໍ່ໄຮ່ພໍ່ນາ, ລ້ວນແລ້ວແຕ່ເປັນຄົນລາວທຸກຄົນ. ພວກທ່ານຕ້ອງເລືອກໃນສອງຝ່າຍວ່າ ພວກທ່ານຈະຢູ່ຝ່າຍໃດ? ຢູ່ຝ່າຍຊ້າຍນຳຄອມມູນິດໃນປັດຈຸບັນນີ້ບໍ? ອົດເຂົ້າອົດນ້ຳກໍຍອມບໍ ກັບພັກຄອມມູນິດນີ້? ມັນໃຊ້ໄປຕາຍກໍໄປບໍ? ຍອມຈະຮັບໃຊ້ພວກຄອມມູນິດຕໍ່ໄປບໍ? ຫຼືວ່າພວກທ່ານຕ້ອງເລືອກພັກເລືອກຝ່າຍວ່າ ບໍ່ເອົາແລ້ວຄອມມູນິດນີ້ 50 ປີໄປແລ້ວ ຮູ້ແລ້ວວ່າພວກນີ້ບໍ່ມີປັນຍາທີ່ຈະແກ້ໄຂຄວາມທຸກຍາກຂອງພໍ່ແມ່ພີ່ນ້ອງປະຊາຊົນ ເລືອກຝ່າຍເຂົ້າມາຢູ່ຝ່າຍລັດຖະບານຝ່າຍຂົວ ອັນເດີ ພາຍໃຕ້ການນຳພາຂອງລາຊະວົງລ້ານຊ້າງຮົ່ມຂາວພາກໃຕ້. ເຖິງເວລາແລ້ວ. ເມື່ອກ່ອນເຮົາຍັງບໍ່ມີທາງເລືອກ, ດຽວນີ້ເຮົາມີທາງເລືອກແລ້ວພີ່ນ້ອງ. ເຮົາມີທາງເລືອກແລ້ວ. ເຮົາມີລາຊະວົງມາແລ້ວ. ເຮົາບໍ່ຈຳເປັນຕ້ອງລໍໃຜອີກ. ເຮົາມີລາຊະວົງມາເປັນຜູ້ນຳເຮົາ ໃຫ້ເຮົາແລ້ວ. ເຮົາມີລາຊະວົງມາເປັນຈອມໃຫ້ເຮົາແລ້ວ. ພຽງແຕ່ວ່າເຮົາຈັບມືຖືແຂນເກາະຕ້ອງກັນເຂົ້າມາຢູ່ພາຍໃຕ້ການນຳພາ ການຕໍ່ສູ້ໃນໂຄງການຮື້ຟື້ນສົນທິສັນຍານີ້. ສັນຍາບໍ່ໄດ້ຕາຍ, ສັນຍາຍັງມີອຳນາດໃນການປ່ຽນແປງຢູ່. ພຽງແຕ່ວ່າຄົນບໍ່ນຳຂຶ້ນມາເວົ້າ, ພຽງແຕ່ຄົນບໍ່ນຳຂຶ້ນມາປະຕິບັດ, ໃຫ້ຝ່າຍຄອມມູນິດຝ່າຍດຽວເປັນຝ່າຍປະກາດວ່າລົບລ້າງ. ເຫັນບໍ່ພີ່ນ້ອງ? ຖ້າເຮົາຮູ້ການເມືອງແລ້ວ ເຮົາຈຶ່ງຊິຮູ້ຈັກວ່າວິທີໃດມັນຖືກຕ້ອງ, ວິທີໃດມັນບໍ່ຖືກຕ້ອງ. ຢ່າລືມວ່າເວລາມັນບໍ່ຄອງຄອຍຖ້າພວກເຮົາ. ຖ້າພວກທ່ານພ້ອມ ກໍຂ້ຽວລຸກຂຶ້ນມາ, ຂ້ຽວຕັດສິນໃຈຂຶ້ນມາ, ເຂົ້າມາຮ່ວມກັນໃນລັດຖະບານ Free Lao Government ນີ້. ຜູ້ເລັກເດັກນ້ອຍ, ຜູ້ໃຫຍ່ໄມ້ໂຕ ເຂົ້າມາຮ່ວມກັນເຖາະ. ເຖິງເວລາແລ້ວ, ລາຊະວົງລ້ານຊ້າງຮົ່ມຂາວພາກໃຕ້ ເພິ່ນກໍຢາກເຫັນວ່າຄົນລາວຂອງພວກເຮົານີ້ມີຄວາມສາມັກຄີກັນຢູ່ບໍ່? ເພິ່ນກໍຢາກເຫັນວ່າ ການທີ່ເພິ່ນອອກມາເປັນຜູ້ເປັນເຈົ້າເປັນຈອມໃຫ້ໃນການຕໍ່ລອງເລື່ອງການເມືອງນີ້ ຈະມີບ່າວໄພ່ລາຊະດອນຄົນລາວຂອງພວກເຮົານີ້ ພ້ອມພຽງຮຽງໜ້າກັນເທົ່າໃດ, ມີໜ້ອຍມີຫຼາຍສ່ຳໃດ. ເພິ່ນກໍຢາກຮູ້, ຂ້າພະເຈົ້າກໍຢາກຮູ້ຄືກັນ, ບໍ່ແມ່ນມີແຕ່ເພິ່ນຢາກຮູ້, ຂ້າພະເຈົ້າກໍຢາກຮູ້ຄືກັນ. ຖ້າວ່າມັນບໍ່ມີ ຂ້າພະເຈົ້າກໍເຮັດໄປບໍ່ໄດ້, ລາຊະວົງກໍເຮັດໄປບໍ່ໄດ້, ບໍ່ມີໃຜເຮັດໄດ້ ຖ້າປະຊາຊົນບໍ່ລຸກຂຶ້ນມາສະໜັບສະໜູນ. ຂ້າພະເຈົ້າເວົ້າມາຕະຫຼອດແຕ່ມື້ເລີ່ມຕົ້ນທີ່ຂ້າພະເຈົ້າເຂົ້າມາຫຼິ້ນການເມືອງ, ນອກຈາກປະຊາຊົນຈະເປັນຜູ້ຕັດສິນໃຈແລ້ວ, ບໍ່ມີສິ່ງອື່ນຈະທຽບເທົ່າໄດ້. ຄອມມູນິດຢູ່ທຸກວັນນີ້ມັນກໍຢູ່ໄດ້ນຳປະຊາຊົນ. ເປັນຫຍັງຈັ່ງວ່າມັນຢູ່ໄດ້ນຳປະຊາຊົນ? ເພາະມັນປາບປາມປະຊາຊົນ ບໍ່ໃຫ້ປະຊາຊົນອອກມາສິດມີສຽງ, ມັນປາບປະຊາຊົນບໍ່ໃຫ້ອອກມາເວົ້າການເມືອງ, ມັນປາບປະຊາຊົນບໍ່ໃຫ້ເອົາຂ່າວຂອງລັດຖະບານມາໂຄສະນາ. ຖ້າມັນຮູ້ມັນຂ້າຖິ້ມ, ຖ້າມັນຮູ້ມັນຂ້າຖິ້ມ, ເພາະລັດທິຄອມມູນິດບໍ່ມີຄຸກໃສ່ຄົນທີ່ຕໍ່ຕ້ານລັດຖະບານ, ມີຕາຍຢ່າງດຽວ. ພີ່ນ້ອງ, ຖ້າພວກທ່ານເຂົ້າໃຈແລ້ວ ກໍໄປເວົ້າ ໄປຄຸຍ ໄປດຶງໝູ່ດຶງຄູ່ເຂົ້າມາລວມໃນຜູ້ແທນ ລວມຢູ່ໃນລັດຖະບານ Free Lao Government ນີ້. ເຮົາມີໜ້າທີ່ ແລະ ຕຳແໜ່ງທີ່ຕ້ອງຮັບຜິດຊອບ. ພີ່ນ້ອງ, ຖ້າວ່າເຮົາບໍ່ເຮັດ ໃຜຈະເຮັດ? ຂໍຖາມເບິ່ງ ໃຜຈະເຮັດ? ຈະໃຫ້ທະຫານກ້າເຮັດຢ່າງດຽວຜູ້ດຽວນີ້ ມັນກໍບໍ່ພໍ, ຄົນບໍ່ພໍ ພີ່ນ້ອງ. ສະນັ້ນແລ້ວ ນັກການເມືອງທີ່ຂ້າພະເຈົ້າເຫັນນີ້ ແລະ ນັກເຄື່ອນໄຫວທີ່ຂ້າພະເຈົ້າເຫັນນີ້ ຂ້າພະເຈົ້າວ່າຫຼາຍພໍສົມຄວນນະ. ຖ້າຫາກພ້ອມແລ້ວກໍເຂົ້າມາຮ່ວມກັນ ອ້າຍໆນ້ອງໆ, ເພາະວ່າທ່ານຈະເວົ້າແຕ່ໃນສາຍຂອງທ່ານນີ້ ໜຶ່ງ ມັນອັນຕະລາຍຕໍ່ຊີວິດ. ຖ້າຈະເຮັດ ຕ້ອງລົງມືເຮັດໃຫ້ເຕັມທີ່. ຫຼິ້ນການເມືອງກໍຫຼິ້ນ, ເຂົ້າມາຢືນຕົວເປັນຜູ້ນັກການເມືອງແບບເປີດເຜີຍ, ຕໍ່ຕ້ານກໍຕໍ່ຕ້ານ. ພີ່ນ້ອງ, ຢ່າໄປເຮັດແບບເຄິ່ງໆກາງໆ, ມັນຈະເສຍປຽບໃຫ້ເຂົາ. ການເມືອງ, ພັກການເມືອງທີ່ວ່າຈະສາມາດເປັນຕົວຕັ້ງຕົວຕີງໃຫ້ພວກທ່ານ ກໍແມ່ນ Free Lao Government ນີ້. ດຽວນີ້ເຮົາຄ້ຳປະກັນໄດ້ ເພາະເຮົາມີລາຊະວົງລ້ານຊ້າງຮົ່ມຂາວພາກໃຕ້ ເພິ່ນ ເຂົ້າມາເປັນຈອມທັບໃຫ້ເຮົາແລ້ວ ພີ່ນ້ອງ. ຊາດ, ສາສະໜາ, ພະມະຫາກະສັດ ແລະ ລັດຖະທຳມະນູນກັບມາເໝືອນເດີມ, ກັບມາເໝືອນເດີມ. ຖ້າໃຜບໍ່ເຂົ້າໃຈ ຢາກຮູ້ຂໍ້ມູນເພີ່ມເຕີມ ທ່ານກໍຕິດຕໍ່ເຂົ້າມາທາງອີເມວ, ຕິດຕໍ່ເຂົ້າມາທາງເວັບໄຊ, ຂຽນເຂົ້າມາ. ເມື່ອໃດຂ້າພະເຈົ້າມີເວລາ ຂ້າພະເຈົ້າເຊັກເບິ່ງ ກວດເບິ່ງ, ຂ້າພະເຈົ້າເຫັນ ຂ້າພະເຈົ້າກໍຕອບ, ຂຽນຕອບໄປ. ຖ້າພວກທ່ານຢາກລົມສາຍກັບຂ້າພະເຈົ້າ, ພວກທ່ານກໍເອົາປະເລກໂທລະສັບໄວ້ໃນອີເມວຫັ້ນ, ໃນເວັບໄຊຫັ້ນ, ຂ້າພະເຈົ້າກໍໂທຫາ. ຈະຢູ່ປະເທດໃດກໍໄດ້ ພີ່ນ້ອງ. ຖ້າວ່າຂຽນພາສາອັງກິດບໍ່ໄດ້, ຂຽນພາສາທ້ອງຖິ່ນຂອງພວກທ່ານ, ຂ້າພະເຈົ້າກໍຈະແປເອົາເອງ. ໃນສະໄໝນີ້ມັນບໍ່ໄດ້ຍາກທີ່ຈະແປພາສາແຕ່ລະປະເທດນະ, ມັນງ່າຍນິດດຽວ. ດັ່ງນັ້ນແລ້ວບໍ່ຕ້ອງສັບສົນ. ຄັນສັບສົນນີ້ມັນເຮັດໃຫ້ພວກທ່ານນັ້ນຍຶດຕົວບໍ່ຕິດ. ຄັນບໍ່ຕິດແລ້ວ ພວກທ່ານກໍຫຼັງໆລໍໆ, ບໍ່ຈັກຊິເດີນສາຍໃດ, ສາຍໃດກໍເວົ້າຄືເບິດ, ສາຍໃດກໍເວົ້າຄືເບິດ. ມັນບໍ່ຄືໃດ. ຄັນທ່ານຮູ້ຈັກສັງເກດ ມັນບໍ່ຄື. ແຕ່ລະສາຍເຂົາເຈົ້າອອກມານີ້ ເຂົາບໍ່ໄດ້ມີໂຄງການໃນການປາບປາມຄອມມູນິດ, ບໍ່ມີ. ມີແຕ່ອອກມາປະນາມກັນຊື່ໆ. ໂອເຄ ເບິ່ງຄັກໆ, ເບິ່ງໃຫ້ດີໆ. ທະຫານກ້ານີ້ອອກມານີ້ເພື່ອປາບປາມຄອມມູນິດ ໂດຍຢືນຢັນກັບສົນທິສັນຍາວຽງຈັນນີ້ 1973 ວັນທີ 21 ກຸມພານີ້, ຄົນລາວທັງປະເທດໄດ້ຍິນທຸກວັນ, ລັດຖະບານ ສປປ ລາວ ໄດ້ຍິນທຸກວັນ. ແຕ່ເປັນຫຍັງເຂົາບໍ່ຕິງຕົວ? ຍ້ອນຫຍັງ? ເພາະເຂົາຕິງບໍ່ໄດ້. ເຂົາເປັນຜູ້ກະທຳຜິດ, ເຂົາເປັນຜູ້ລະເມີດ, ເຂົາເປັນຜູ້ກະບົດສົນທິສັນຍານີ້, ເຂົາບໍ່ກ້າຕິງ. ຖ້າຕິງ ມັນຈະນຳເຂົາໄປຂຶ້ນສູ່ສານໂລກ, ເໝືອນກັບທີ່ຂ້າພະເຈົ້າໄດ້ເຮັດຜ່ານມາ ກ່ຽວກັບສານ ICC ກ່ຽວກັບ War Crime ກ່ຽວກັບອັນນ່າ ກຳ ອັນນັ້ນນະ ອັນນ່າ ອີຫຍັງ ພາສາລາວເຮົານະ War Crime ນັ້ນ ຄືອັນນ່າ ຄະດີກ່ຽວກັບຄາດຕະກອນສົງຄາມ ເຫັນບໍ່? ກໍຈົນວ່າໄດ້ມີຄຳສານຮຽກຮ້ອງມາໃຫ້ລັດຖະບານລາວນີ້ຂຶ້ນສານໃນປີ 2020. ລັດຖະບານລາວກໍຂໍຕໍ່ເວລາ 5 ປີ ເພື່ອຕັດສິນໃຈ ແລະ ດຳເນີນ ເພື່ອຊອກຫາຫຼັກຖານພະຍານ. ພີ່ນ້ອງ, ສຸດທ້າຍກໍປີ 2025 ຮອດປີ 2025 ຄົນທີ່ມີຂຶ້ນສານ ທີ່ມີຊື່ໃນສານຄືຈຸມມາລີກັບທອງສິງໄປໃສ? ເຫັນບໍ່? ໄປໃສ? ນັ້ນຄືວິທີການເຂົາຫຼີກລ່ຽງຄວາມເປັນຈິງ. ເຂົາບໍ່ຍອມຂຶ້ນສານ, ຖ້າເຂົາຂຶ້ນສານ ເຂົາກໍເສຍຢ່າງດຽວ ພີ່ນ້ອງ, ເສຍຢ່າງດຽວ ເພາະເຂົາເປັນຄົນບໍ່ດີ, ເຂົາເປັນຄົນກະບົດຊາດ ກະບົດແຜ່ນດິນ. ແລະ ຕອນນີ້ເລື່ອງການຮຽກຮ້ອງໃຫ້ມີການຮື້ຟື້ນສົນທິສັນຍານີ້ ມັນກໍຮູ້ມາ 20-30 ປີແລ້ວ, ແຕ່ມັນກໍບ່ຽງບ່າຍປັດປ່ຽນໄປເລື້ອຍໆ ເພາະມັນບໍ່ຕ້ອງການໃຫ້ມີການອັນນັ້ນ ຮື້ຟື້ນສົນທິສັນຍານີ້ເກີດຂຶ້ນ. ແລະ ໃຜຈະເປັນຜູ້ບັງຄັບມັນໄດ້? ກັບປະຊາຊົນ, ຂ້າລາຊະການ, ທະຫານ, ຕຳຫຼວດ ຢູ່ໃນ ສປປ ລາວ ນັ້ນແຫຼະ ທີ່ມີອຳນາດພຽງພໍກັບລັດຖະບານນັ້ນນະ ລຸກຂຶ້ນ ລວມກັນຈັບມືຈັບແຂນກັບຝ່າຍຂວາ ຮຽກຮ້ອງໃຫ້ມີການປ່ຽນແປງລັດຖະບານ, ຮຽກຮ້ອງໃຫ້ມີການຮື້ຟື້ນສົນທິສັນຍາເກີດຂຶ້ນ, ເອົາສົນທິສັນຍາວຽງຈັນຂຶ້ນມາລຽບລຽງໃໝ່ວ່າໃຜຜິດໃຜຖືກ. ມັນກໍຢູ່ນຳອຳນາດຂອງປະຊາຊົນ. ປະຊາຊົນຄືໃຜ? ກໍຄືລັດຖະບານ, ທະຫານ, ຕຳຫຼວດຢູ່ໃນປະເທດລາວນັ້ນແຫຼະ. ນັ້ນແຫຼະຄືຈຸດຕາຍຂອງມັນນະ ທີ່ຂ້າພະເຈົ້າເວົ້າໄປນະ. ຄັນບໍ່ເວົ້າແບບນີ້ ພວກທ່ານກໍບໍ່ຕື່ນວ່າ ບໍ່ຮູ້ຈັກວ່າ ອ້າວ ປະຊາຊົນເວົ້າຫຍັງບໍ່ໄດ້. ເປັນຫຍັງມັນຊິເວົ້າບໍ່ໄດ້? ປະຊາຊົນບໍ່ແມ່ນຊິມີແຕ່ປະຊາຊົນຮາກຫຍ້າ, ປະຊາຊົນຂັ້ນລັດຖະບານກໍມີ, ປະຊາຊົນຂັ້ນລາຊະການກໍມີ, ລ້ວນແລ້ວແຕ່ປະຊາຊົນໝົດພີ່ນ້ອງ. ບໍ່ແມ່ນຈະເວົ້າປະຊາຊົນຮາກຫຍ້າທີ່ວ່າຫາເຂົ້າກິນ ມື້ລະຄາບສອງຄາບຫັ້ນ ຫາເຊົ້າກິນຄ່ຳ ບໍ່ແມ່ນຜູ້ນັ້ນ ຂ້າພະເຈົ້າໝາຍເຖິງນັ້ນນະ. ຖ້າພວກທ່ານພ້ອມ ກໍຕິດຕໍ່ເຂົ້າມາ. ພວກທ່ານກໍສະຫຼາດພໍ ການຕິດຕໍ່ເຂົ້າມາ ວິທີການຕິດຕໍ່ເຂົ້າມາ ພວກທ່ານກໍຮູ້ ກໍຕິດຕໍ່ເຂົ້າມາ. ມີວິທີໃດພວກທ່ານຢາກເຮັດ ກໍຕິດຕໍ່ເຂົ້າມາ. ພີ່ນ້ອງ ມັນຕ້ອງຮ່ວມມືກັນທັງສອງຝ່າຍ ຝ່າຍລັດຖະບານ ແລະ ຝ່າຍປະຊາຊົນ ມັນຈັ່ງເກີດຜົນ ພີ່ນ້ອງ. ຈະຄອງໃຫ້ແຕ່ຝ່າຍລັດຖະບານເຮົານີ້ໄປ ກັບຄືນໄປຍຶດອຳນາດ ມັນບໍ່ງ່າຍຄືວ່າພວກທ່ານຄິດ. ການຈະຍຶດອຳນາດ ມັນບໍ່ແມ່ນຈະຍຶດແບບລັດຖະປະຫານກັນ. ມັນຕ້ອງເອົາປະຊາຊົນເປັນຫຼັກ. ປະເທດໃດກໍເຮັດ ພວກທ່ານກໍເຫັນທີ່ເຂົາເຮັດກັນມາປີ 2 ປີ 3 ປີຜ່ານມານີ້ ເຂົາເອົາປະຊາຊົນອອກໜ້ານະ. ຄືນີ້ຄືກົດເກນຂອງມັນ. ແຕ່ລາວເຮົານີ້ເຮັດໄດ້ບໍ່? ຂໍຖາມວ່າເຮັດໄດ້ບໍ່? ຖ້າເຮັດບໍ່ໄດ້ ພວກທ່ານກໍຈະກາຍເປັນຂ້າທາດຂອງແກວແດງຕະຫຼອດຊາດ. ລູກທ່ານເກີດຂຶ້ນມາກໍເປັນຂ້າທາດຂອງແກວແດງ. ຫຼານເຫຼນຫຼອນຂອງພວກທ່ານກໍກາຍເປັນຂ້າທາດຂອງແກວແດງ. ພວກຂ້າພະເຈົ້າ ລັດຖະບານຝ່າຍຂວາກໍຢູ່ທາງນອກປະເທດ. ເຮົາກໍຈະພະຍາຍາມຊ່ວຍເຫຼືອພວກທ່ານເທົ່າທີ່ພວກເຮົາສາມາດໄປໄດ້ເຮັດໄດ້ ເພາະເຮົາຢູ່ຄົນລະທະວີບ. ເຮົາບໍ່ໄດ້ຢູ່ໃນແຜ່ນດິນຕໍ່ກັນ ຫຼືວ່າຢູ່ແຜ່ນດິນດຽວກັນ, ເຮົາຢູ່ຄົນລະທະວີບ, ມັນໄປຫາກັນບໍ່ໄດ້. ເພາະສະນັ້ນ ພວກເຮົາໄດ້ແຕ່ສົ່ງຄຳຮ້ອງ, ສົ່ງແຕ່ຄຳອະທິບາຍ ແລ້ວກໍສົ່ງການຊັບພອດ, ສົ່ງການຊ່ວຍເຫຼືອໄປໃຫ້ພວກທ່ານ. ພວກທ່ານເປັນຜູ້ເຮັດ, ພວກທ່ານເປັນຜູ້ທຳ. ພີ່ນ້ອງ ວິທີການຕໍ່ສູ້ ວິທີການຕໍ່ຕ້ານ ໂອເຄ. ດັ່ງນັ້ນແລ້ວ ຖ້າພວກໃດ ກຸ່ມໃດ ບຸກຄົນໃດຕ້ອງການຢາກຈະຮູ້ຈັກຂໍ້ມູນຫຼາຍກວ່ານີ້ ພວກທ່ານກໍຕິດຕໍ່ເຂົ້າມາ, ອີເມວກໍຢູ່ໃນໜ້າຈໍ, ເວັບໄຊກໍຢູ່ໃນໜ້າຈໍ ພີ່ນ້ອງ. ຕິດຕໍ່ເຂົ້າມາລົມກັນ ຄຸຍກັນກັບຂ້າພະເຈົ້າ, ຂ້າພະເຈົ້າພ້ອມທີ່ຈະລົມນຳເນາະ ເພື່ອອະທິບາຍເຫດຜົນຕ່າງໆໃຫ້ພວກທ່ານໄດ້ຊາບ. ວິທີການເດີນໜ້າຂອງລັດຖະບານຝ່າຍຂວາ ເຊິ່ງມີຜູ້ນຳພາຈາກຝ່າຍລາຊະວົງອານາຈັກນະຄອນຈຳປາສັກ. ພວກທ່ານກໍຮູ້ ໝາຍເຖິງໃຜ ພວກທ່ານກໍຮູ້. ເປັນຫຍັງພວກທ່ານບໍ່ຮູ້? ຄົນລາວໃນປະເທດຮູ້ຈັກເບິດ. ເຮົາມາແບບສັນຕິວິທີຕອນນີ້, ເຮົາບໍ່ໄດ້ຢາກມາເພື່ອສ້າງຄວາມຮຸນແຮງ, ເພື່ອສ້າງສົງຄາມ, ເພື່ອຈະເຮັດຄວາມຮຸນແຮງຂຶ້ນມາ, ບໍ່ແມ່ນ. ເຮົາຮຽກຮ້ອງດ້ວຍສັນຕິວິທີ ໃຫ້ລັດຖະບານຝ່າຍຊ້າຍນີ້ຕື່ນຕົວ. ຖ້າວ່າເປັນລັດຖະບານທີ່ດີຂອງພໍ່ແມ່ພີ່ນ້ອງປະຊາຊົນ, ຖ້າຫາກວ່າເປັນລັດຖະບານທີ່ໄດ້ມາແບບຂາວສະອາດ, ກໍຕ້ອງຕິດຕໍ່ເຂົ້າມາເຈລະຈາກັບລັດຖະບານຝ່າຍຂວາ. ພີ່ນ້ອງ ອັນນີ້ບໍ່ ຊ້ຳບໍ່ນຳຫາວ່າເຮົາເປັນຄົນບໍ່ດີຊ້ຳ, ຊ້ຳບໍ່ນຳຫາວ່າເຮົານີ້ເປັນຄົນຂາຍຊາດຊ້ຳ. ເຫັນບໍ່? ແລ້ວພວກທ່ານຈະເຮັດຈັ່ງໃດໃນຂັ້ນຕໍ່ໄປ? ພ້ອມແລ້ວບໍ່ທີ່ຈະລຸກຂຶ້ນມາ? ຄັນພ້ອມ ຕິດຕໍ່ເຂົ້າມາ. ໂອເຄ ອີເມວຕ່າງໆ ໃນເຟສບຸກຂ້າພະເຈົ້າກໍມີ, ໃນອັນນັ້ນນະ ອັນນັ້ນນະ ແມັດເຊັນເຈີຂອງຂ້າພະເຈົ້າກໍມີເນາະ, ຕິດຕໍ່ເຂົ້າມາເນາະ. ເອົາ ໃນຄ່ຳຄືນມື້ນີ້ກໍຂໍຢຸດໄວ້ສ່ຳນີ້ເນາະ, ພົບກັນໃໝ່ໃນອາທິດໜ້າ ວັນພະຫັດ. ຂໍຂອບໃຈ.